ປູແປດ ຕຳປະໂຫຍດ. ເອົາຕະປູຫຍັງ? ແປດ. ຝົນຕົກ ຝົນຕົກ. ສີ່ອັນ ສີ່ອັນ. ໄດ້ບໍ່ນ້ອງບຸດສະບາ? ນີ້ເອົາມາທາງນີ້ ມັນຕ່ຳ. ເອົາ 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 ຄ່ອຍເດີນ້ອງເດີ. ປົກປູນ ປົກປູນເດີ ຝົນມາເດີ ພີ່ນ້ອງເອີຍ. ພຸ້ນ ໂອ້ຍ ພຸ້ນ ພຸ້ນ ພີ່ນ້ອງເອີຍ ຝົນຟ້າອາກາດມາແລ້ວ ບາດນີ້ ພຸ້ນ ພຸ້ນ ຝົນ ໂອ້ ພຸ້ນ ຂາວ ຝົນມາແລ້ວ. ສະບາຍດີເດີ. ເຮັດຫຍັງນີ້? ໂອ້ຍ ກັນຝົນຊິຢູ່ບໍ່ ກັນຝົນ? ເອົາແລ້ວບາດ ລົງກ່ອນ ລົງກ່ອນ. ຝົນມາແລ້ວພຸ້ນ. ລົງກ່ອນ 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 ຖ້າຝົນເຊົາ. ເຮັດແນວໃດບັດນີ້? ສະບາຍດີເດີ. ສະບາຍດີເດີ. ວ່າຢູ່ໃສບັດນີ້ ເປັນບໍ່ຢູ່? ບໍ່ເປັນກໍຢູ່ເລີຍ ອອກມາຈັກຊິເຮັດແນວໃດເລີຍ. ອ້າວ ບ່າວມິກ ບ່າວມິກ ບ່າວມິກ. ໂອ້ ຊ່າງເພິ່ນບໍ່ທັນລົງ. ອ້າວ ໂອ້ ໂທ້ ເປັນເລີຍ. ບ້ານນ້ອງພິນ ນ້ອງຈັນທະນາ ຝົນຕົກແລ້ວ. ໂອ້ຍ ພີ່ນ້ອງເອີຍ ໂອ້ຍ ຫົວເນາະ ບ້ານນ້ອງພິນນີ້. ຫ້ວຍ ຢ່າຢືນຫຼາຍເດ້ພີ່ນ້ອງເອີຍ ບໍ່ຢາກແນ່ນອນເດ້ ຢ່າຢືນຫຼາຍຄົນເດ້ ບ່ອນດຽວເດ້. ນ້ຳຮົ່ວ. ພີ່ນ້ອງເອີຍ ເປີດພາບມາກໍມືດຄຶ້ມພຸ້ນ ພີ່ນ້ອງເອີຍ ຈັກຊິເປັນແນວໃດບາດນີ້. ທາງຊ່າງເພິ່ນກໍຕັດຫຼັງຄາ ພີ່ນ້ອງເອີຍ ພຸ້ນ. ປາໂທ້ ມື້ນີ້ແດດກໍຮ້ອນ ຮ້ອນ. ໂອ້ ພີ່ນ້ອງເອີຍ ພຸ້ນ ມືດຄຶ້ມ ຝົນຊິມາເດີຊ່າງເດີ ມຸງທັນຢູ່ບໍ່ບາດນີ້? ໂອ້ ຮະ ຝົນຊິມານີ້ ຊິທັນບໍ່ມຸງບາດນີ້ນີ້? ບໍ່ທັນກໍເຂົ້າຮົ່ມມາເນາະ. ໂທ້ ພີ່ນ້ອງເອີຍ ຫ້ອງນ້ຳກຳລັງຕັດສະຍົວ ກຳລັງເລີ່ມຊິມຸງ ພີ່ນ້ອງເອີຍ ມຸງສັງກະສີໃສ່ ພີ່ນ້ອງເອີຍ. ໂທ້ ປາໂທ້ ຝົນຟ້າອາກາດ ພີ່ນ້ອງເອີຍ ໂອ້ ມືດຄຶ້ມ ດຳຄຸມມຸມເລີຍ ພີ່ນ້ອງເອີຍ ທ້ອງຟ້າ. ຫ້ອງນ້ຳນ້ອງຈັນທະນາຍັງບໍ່ທັນມຸງ. ໂທ້ ພີ່ນ້ອງເອີຍ ພີ່ນ້ອງເອີຍ ຫັນໜ້າຫັນຕາມາທາງນີ້ກັນເດີ ພີ່ນ້ອງເດີ. ກ່ອນອື່ນກໍກາບທັກທາຍ ສະຫວັດດີ ແລະ ສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມ ພີ່ນ້ອງເອີຍ. ມື້ນີ້ເປີດພາບມາກະຊິມາອັບເດດທາງຫ້ອງນ້ຳ ເພື່ອຫ້ອງນ້ຳນ້ອງຈັນທະນາ ພີ່ນ້ອງເອີຍ. ທາງຊ່າງເພິ່ນລົງມືຕັດຫຼັງຄາມື້ນີ້ ພີ່ນ້ອງເອີຍ. ບໍ່ຮູ້ວ່າຊິແລ້ວຫຼືບໍ່. ດຽວນີ້ຟ້າຝົນມາແຕ່ເຊົ້າໆ ຝົນຟ້າອາກາດ ຄືແບບຊິອົດໃຈລໍດົນນານແລ້ວຝົນນີ້ກະ. ໂອ້ ພີ່ນ້ອງເອີຍ ພຸ້ນ ທາງຊ່າງເພິ່ນຢູ່ຫຼັງຄາສອງຄົນ. ສະບາຍດີເດີຊ່າງ ສະບາຍດີເດີຫົວໜ້າຊ່າງ. ຫົວໜ້າຊ່າງກໍບໍ່ດີປານໃດ ພີ່ນ້ອງເອີຍ. ໂອ້ ທໍ່ຄົບຊຸດເນາະ. ໂອ້ ທໍ່ນ້ຳທໍ່ໃນ ປາໂທ້. ໂອ້ ໂທ້ ພີ່ນ້ອງ ຈັກຊິມຸງທັນຫຼືບໍ່ ຝົນກໍຊິມາແລ້ວບັດນີ້. ອ້າວ ສະບາຍດີເດີນ້ອງບຸດສະບາ. ມາກັບນ້ອງບຸດສະບາ ບ່າວມິກ ແລະ ໜູນາ ພີ່ນ້ອງເອີຍ. ບ່າວຊາຍຕັດຕົ້ນໄມ້ ຢ້ານໃບໄມ້ຕົກໃສ່ແຜ່ນສັງກະສີ ພີ່ນ້ອງເອີຍ. ໂອ້ ຟ້າດຳຄຶ້ມໆ ຄຶ້ມໆ ພີ່ນ້ອງເອີຍ. ໂອ້ຍ ໃສ່ຈັກສະຍົວ ໂອ້ຍ ລົມ. ໂທ້ ພີ່ນ້ອງເອີຍ ໂອ້ ຊື່ດຽດ ໂອ້ຍ ໄມ້ຢາກບິດໜ້ອຍໜຶ່ງ ພີ່ນ້ອງເອີຍ. ສະບາຍດີເດີແມ່ນ້ອງຈັນທະນາ ບໍ່ມີຫຍັງມາຝາກມາຕ້ອນມື້ນີ້ ບໍ່ມີຫຍັງຕິດໄມ້ຕິດມື ພີ່ນ້ອງເອີຍ ອັບເດດທາງຫ້ອງນ້ຳ. ພຸ້ນ ນ້ອງຈັນທະນາກະ ໃສ່ສີ່ອັນບໍ່? ອໍ ສີ່ເສັ້ນ. ຕະປູແປດ ເອົາຕະປູຫຍັງ? ແປດ. ໂອ້ໂທ້ ລົມ ມັນຊິມາແລ້ວເດີບາດນີ້. ໄດ້ບໍ່ ໄດ້ບໍ່? ມັນຕູດໄດ໋. ທີ່ເອົາມາທາງເບິ່ງນີ້ ເບິ່ງມັນຕ່ຳ ກະຢ່າແຫຼະ ຊ່າງເພິ່ນເອົາ. ໃສ່ສະຍົວ ໃສ່ສະຍົວ ໃສ່ສະຍົວ. ໂອ້ຍ ຝົນຕົກເດີ ຝົນຕົກ ຝົນຕົກ. ສີ່ອັນ ສີ່ອັນ. ໄດ້ບໍ່ນ້ອງບຸດສະບາ? ນີ້ເອົາມາທາງນີ້ ມັນຕ່ຳ. ເອົາ ຄ່ອຍເດີນ້ອງເດີ. ເຖິງບໍ່ຫັ້ນ? ປົກປູນ ປົກປູນເດີ ຝົນມາເດີ ພີ່ນ້ອງເອີຍ. ສາຍໄຟ ສາຍຟືນ ເຄື່ອງຈັກ ຝົນມາແລ້ວບາດນີ້ໄດ໋. ພຸ້ນ ໂອ້ຍ ພຸ້ນ ພຸ້ນ ພີ່ນ້ອງເອີຍ ຝົນຟ້າອາກາດມາແລ້ວບາດນີ້. ເອົາ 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 ພາກັນເລັ່ງ. ພໍແລ້ວອັນໜຶ່ງ ໃສ່ສີ່ອັນບໍ່ຊ່າງ? ພໍແລ້ວ. ໂດຍ ນ້ອງບຸດສະບາມາຊ່ວຍ ພີ່ນ້ອງເອີຍ ຊ່ວຍຊ່າງ ເພາະວ່າຊ່າງຢູ່ເທິງໝົດສອງ. ສະຍົວ ສະຍົວ. ປາໂທ້ ມຸງບໍ່ທັນ ພີ່ນ້ອງເອີຍ ຝົນມາກ່ອນ. ພຸ້ນ ລົມ ພີ່ນ້ອງເອີຍ ປາໂທ້ ພຸ້ນ ພຸ້ນ ຝົນ ໂອ້ ພຸ້ນ ຂາວ ຝົນມາແລ້ວ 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 ພີ່ນ້ອງເອີຍ ບໍ່ທັນມຸງ. ໂອ້ຍ ນ້ອງຈັນທະນາ ເຮັດສັງແບບນີ້? ພຸ້ນນາ ພຸ້ນ ສະບາຍດີເດີ. ເຮັດຫຍັງນີ້? ໂອ້ຍ ກັນຝົນຊິຢູ່ບໍ່? ກັນຝົນ ເອົາແລ້ວບາດນີ້. ນີ້ນ້ອງບໍ່? ກັນຝົນ ເອົາ ກັນ ຖ້າມັນຊິຢູ່. ໂທ້ ລົງ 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 ຝົນມາແລ້ວ ລົງກ່ອນ ລົງກ່ອນ. ຝົນມາແລ້ວພຸ້ນ ລົງກ່ອນ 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 ຖ້າຝົນເຊົາກ່ອນຈຶ່ງຂຶ້ນ. ບໍ່ໄດ້ເລີຍ ໂອ້ຍ ຝົນມາພີ່ນ້ອງເອີຍ ຝົນຟ້າອາກາດມາແລ້ວ. ນ້ອງບຸດສະບາໄປມ້ຽນເຄື່ອງ ໄມ້ ໄມ້ ໄວ້ຢູ່ລົດເດ້ ຢູ່ກະຕ່າລົດ. ຝົນຕົກແລ້ວນ້ອງພິນ ເຮັດແນວໃດບັດນີ້? ສະບາຍດີເດີ. ສະບາຍດີເດີ. ວ່າຢູ່ໃສບັດນີ້ ເປັນບໍ່ຢູ່? ບໍ່ເປັນກໍຢູ່ເລີຍ ອອກມາຈັກຊິເຮັດແນວໃດເລີຍ. ອ້າວ ບ່າວມິກ ບ່າວມິກ ບ່າວມິກ. ໂອ້ ເອົາລະບໍ່ກະຕ່ານັ້ນ ກະປຸ້ນຫັ້ນ. ຂຶ້ນ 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 ຂຶ້ນເຮືອນນ້ອງພິນ. ໂອ້ຍ ເສັດບາດນີ້ ເອົ້າ ຝົນມາແລ້ວພີ່ນ້ອງເອີຍ ຝົນ ໂອ້ ຊ່າງເພິ່ນບໍ່ທັນລົງ. ອ້າວ ໂອ້ໂທ້ ພີ່ນ້ອງເອີຍ. ປາໂທ້ ໂອ້ຍ ບ່າວມິກ ບ່າວມິກ. ເອົາເຂົ້າໃນ ເອົາເຂົ້າໃນ ປຽກເດ້. ໂອ້ຍ ຝົນຕົກພີ່ນ້ອງເອີຍ ບ້ານນ້ອງພິນ ນ້ອງຈັນທະນາ ຝົນຕົກແລ້ວ. ໂອ້ຍ ຝົນມາແລ້ວ ຝົນມາແລ້ວພີ່ນ້ອງເອີຍ. ໂອ້ ໂອ້ ນ້ຳໄຫຼພີ່ນ້ອງເອີຍ. ໂອ້ຍ ກົວເນາະ ບ້ານນ້ອງພິນນີ້. ຫ້ວຍ ຢ່າຢືນຫຼາຍເດ້ພີ່ນ້ອງເອີຍ ບໍ່ຢາກແນ່ນອນເດ້ ຢ່າຢືນຫຼາຍຄົນເດ້ ບ່ອນດຽວເດ້. ນ້ຳຮົ່ວ ຫ້ອງນ້ອງພິນບັດນີ້. ເປັນຢູ່ຢູ່ບໍ່ນີ້ພີ່ນ້ອງເອີຍ? ເອົາ ແປ້ງ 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 ມ້ຽນບ່ອນ ຮົ່ວບໍ່? ໂອ້ ເຮັດແບບໃດບາດນີ້ ຝົນຕົກ. ຫ້ວຍ ນ້ອງຈັນທະນາ ເຮັດຫຍັງຢູ່ເທິງນີ້? ມັນຮົ່ວ ມັນຮົ່ວແລ້ວ ຈອດໄດ້ບໍ່? ບໍ່ໃຫ້ຮົ່ວ ເບິ່ງຈັກໜ້ອຍ. ເບິ່ງຕິ ຮູຕ້ອງປ່ອງ ຝົນມາບໍ່ຢູ່ເນາະ. ໂທ້ ໂອ້ ພີ່ນ້ອງເອີຍ ຝົນຕົກແລ້ວ. ແດດບັງແຮງ ບັດບ່າວຊາຍຖ່າຍ ຝົນຕົກ. ໂອ້ໂທ້ ພີ່ນ້ອງເອີຍ. ຢູ່ກະຕ່າຫັ້ນບໍ່? ໄປເອົາຕິ ໄມ້ບໍ່ຈັກ ໄປເບິ່ງ ເບິ່ງ ຢູ່ກະຕ່ານີ້ ບ່າວມິກ. ຝົນຕົກ ຝົນຕົກ. ຫ້ອງນ້ອງພິນນີ້ຢູ່ບໍ່ນີ້? ຝົນຕົກພີ່ນ້ອງເອີຍ ເບິ່ງຕິ ຊາຍຫຼັງຄາ ມັນເປື່ອຍເບິດແລ້ວພີ່ນ້ອງເອີຍ ບ້ານນ້ອງພິນ. ໂທ້ ພາກັນມາຫຼົບຝົນພີ່ນ້ອງເອີຍ ຫຼົບຝົນ ພາກັນນັ່ງຫຼົບຝົນ. ດີຝົນ ດີຝົນ. ຫິວເຂົ້າຫິວນ້ຳແລ້ວບໍ່? ທຸກຄົນ ຖ້າຫິວກະຈັດສູດໝົດແຫຼະ ພີ່ນ້ອງເອີຍ. ພຸ້ນ ນ້ອງຈັນທະນາ ນ້ອງພິນ ພາກັນນັ່ງກອດກັນ ເອົາແລ້ວບາດນີ້. ຊ່າງກະປຸບພຸ້ນແຫຼະ ຝົນກະມາແປັບດຽວພີ່ນ້ອງ ແບບຝົນໄລ່ແບ້ນີ້. ດົນແລ້ວເພິ່ນວ່າບໍ່ໄດ້ຕົກຝົນ ມື້ນີ້ຕົກກ່ອນເພິ່ນວ່າ. ຊ່າງກະປຸບຝົນພີ່ນ້ອງເອີຍ ບໍ່ເປັນເຮັດຫຍັງ. ໂອ້ ພີ່ນ້ອງເອີຍ ໄປ ໄປ ຝົນເລີ່ມໂປຍລົງແລ້ວ. ໂອ້ໂຕ ພຸ້ນ ເອື້ອຍໜູນາມາແຕ່ໃສບາດນີ້? ອ້າວ ອ້າວ ໂອ້ຍ ຝົນຕົກກ່ອນພີ່ນ້ອງເອີຍ. ໂທ້ ມາບ້ານນ້ອງຈັນທະນາອີກບາດ. ໂອ້ຍ ມາເຈີອີກບາດນີ້. ໂອ້ ດີເດີ ແມ່ນ້ອງຈັນ ແມ່ນ ແມ່ນ້ອງພິນເນາະ. ມາເຫັນຕຳເສັ້ນ ຖືວ່າຄັ້ງແລກເລີຍຊິໄດ້ເຫັນແບບໃກ້ຊິດສ່ຳນີ້ ບໍ່ເຄີຍຖ່າຍຈັກເທື່ອ. ຖ່າຍໄດ້ບໍ່? ຢ້ານແມ່ນ້ອງພິນເພິ່ນຊິໄປບໍ່ເປັນບໍ່ຈັກ ສານບໍ່ເປັນບໍ່ຖືກບໍ່ຈັກ ບໍ່ວ່າຕິເນາະ. ເອົາ ເອົາ ຈັກມື້ສານນີ້? ເຮັດເປັນເດືອນແລ້ວ ເປັນເດືອນແລ້ວ. ໂອ້ ເປັນເດືອນເລີຍຄ່ະ ມັນຈະຕຳເທື່ອຊິ ມັນຈະວຽກງານຢູ່ນຳ. ຄັນຕຳແຕ່ຊິນນີ້ກະວ່າຈັກມື້ແລ້ວ? ອີກເສກກໍໄດ້ນາ ກໍຈະລອດເສກກໍຕາຍ ມັນກໍ ເປັນແນວໃດອີກ? ໄດ້ຄິດໄລ່ບໍ່? ໂດຍ ໄປວຽກໄປມາໄປວຽກ ງານມັນລະຂາຍ. ເງິນຈະໄດ້ເປັນຂາຍຊິ ຂາຍບໍ່ ເຮັດເອງບໍ່? ຢາກເປີດເພິ່ນວ່າຢາກໃຊ້ກໍໃຊ້ ຢາກຂາຍກໍຂາຍ. ມີຜູ້ຊື້ແມ່ນຂາຍເນາະ. ມີຜູ້ຊື້ກໍຂາຍ ບໍ່ມີຜູ້ຊື້ກໍຂາຍ ແຕ່ບໍ່ມີຜູ້ຊື້ກໍແມ່ນເອງ. ປົກກະຕິຄັນຂາຍລາຄາເທົ່າໃດ? ຈັກອ່ະ ບໍ່ຮູ້ຄືກັນອີກ ຕາມທີ່ໝູ່ຊື້ເນາະ. ຊື້ແສນໜຶ່ງ ສອງແສນ ຂາຍເລີຍບໍ່? ເງິນແສນຫ້າ. ໂອ້ ເງິນແສນຫ້າເນາະ. ເງິນແສນຫ້າ 5 ແສນ. ວ່າຊິໄດ້ ຂາຍພື້ນແສນຫ້າ ຊິໄດ້ບໍ່? ໂອ້ ຂະໜາດຢູ່ຕະຫຼາດຍັງສາມສີ່ແສນ ແຮງ ນີ້ຍັງຖັກເອງອີກ ຍັງແພງນັ້ນ. ແຕ່ວ່າເພື່ອຊິໄດ້ອັນໜຶ່ງນີ້ເນາະ ໂອ້ ຕຳກັບມືເລີຍວ່າຊັ້ນ. ໂຮງງານຄົນລ້ວນໆ ບໍ່ແມ່ນໂຮງງານຈັກເນາະ. ຂ້ອຍນີ້ຍອມເລີຍນະ ລາຍຕາອັນນັ້ນ. ຕ້ອງໄດ້ໃຊ້ຄວາມຊຳນານ ຖ້າບໍ່ຊຳນານນີ້ກໍ ປົກກະຕິຫຼອງເລີຍເນາະ. ລອງບໍ່ ບໍ່ສາຍ ເຮັດຜິດຂອງແມ່ໃຫຍ່ປານນີ້ເນາະ ຄັນບໍ່ວ່າເລີຍ ບໍ່ກ້າລອງເນາະ. ຊາຍຕຳບໍ່ເປັນ. ອັນນັ້ນ ອັນນີ້ວຽກຜູ້ຊາຍ ຜູ້ຍິງວຽກຕົວນີ້ ມັນຜູ້ຊາຍ. ອໍ ວຽກຜູ້ຍິງລ້ວນໆເນາະ. ໄດ້ ເອົາໄດ້ ເອົາມີ ຕາໃຄຢາກມາ ມາກັບແມ່. ເບິ່ງຕິ ຂະໜາດນີ້ຍັງ ຜູ້ເປັນກໍຍັງຢາກສັບສົນ. ເປັນວ່າຂະໜາດນີ້ເນາະ. ຖືກ ແຕ່ບາງຢ່າງຈະວ່າບໍ່ຖືກ ບໍ່ຖືກ. ຂະຍ້ອນຂ້ອຍນີ້ ໂອ້ຍ ບໍ່ຮູ້ຊິເລີ່ມຕົ້ນເລີຍນຳບ່າວສາຍ. ແລ້ວ ແລ້ວຈ່ອຍແລ້ວນີ້. ໂຕຕາຍນີ້ ມາດາກະຢາກກັນໄປຢູ່ກະໄກ ເອົາເອັມໄນ ເອັມໄນ. ຕ່າງຄົນດຽວເຮົາຕ່າງຮູ້ ແລ້ວຕອນນີ້ໃຫ້ມາເຈົ້າເພິ່ນປ້ອນປະຫວັດອີກ. ແນວໃດຈົບແລ້ວ? ເຈົ້າຈະໄດ້ ບາງຢ່າເອີ້ນມາ ມາບອກ ສອນຕຳ ສອນຕຳບໍ່? ເພິ່ນເອົາມາສອນນະວ່າ ວ່າເຮົາອີກ. ແນວໃດ? ໃຊ້ເອົາຄັກແນ່ ຄົນບ່າວສາຍນີ້ ບໍ່ແມ່ນທຳມະດາເດ້ ຕັ້ງໄວ້ໃສ່ທາງແອວ. ພື່ອຊິໄດ້ຊື້ຄືນໜຶ່ງມາເນາະ. ທຳອິດຄືວ່າເຮັດໂຮງເຮັດສັງ ມີໂຮງມີຫຍັງ. ທຳອິດກໍແນວນີ້ເດ້ ເຄີຍ ໝາຍເຖິງວ່າມີໝູ່ຫົກໂຮງ. ນັ້ນແຫຼະ ແລ້ວ ຮະ ໃຫ້ລູກແປງອີກ. ເອີ ກໍຈະໃຫ້ເພິ່ນນັ້ນເຮັດຜິດກໍຢ່າ. ໂອ້ ຖືກແລ້ວກໍເຮັດ ກໍຍັງວ່າເພິ່ນວ່າບໍ່ຖືກ. ເອີ ຄົນກໍເຮັດຜິດກັນ. ມັນກໍ ເອີຍ ຂ້າງຫຼັງນີ້ອີ່ຫຍັງເອີ້ນວ່ານີ້ນະ? ໄມ້ແບບວ່າເຮົາສອດມັນບໍ່ໃຫ້ມັນຕ້ອງແອວ. ເອົາໄປດູດຢູ່ບໍ່ ບາດສາຍບໍ່ໃຫ້ເພິ່ນໄໝ້ ໄໝ້ບໍ່ໃຫ້ເພິ່ນ ເວລາທີ່ວ່າເພິ່ນປາກ. ໄດ້ຢູ່ດອກ. ແກ້ໄມ້ເດ້ນີ້ເນາະ. ຄິດວ່າແພ້ຂາຍບໍ່ແມ່ນບໍ່? ແພ້ຂາຍ ປະມານລະ ເຂົາບອກເອົາລູກ ແມ່ນ້ອງຈັນທະນາສານຕໍ່. ປ່ຽນສະຫຼັບກັນສານ ພີ່ນ້ອງເອີຍ. ໂອ້ຍ ແປັບດຽວຕົກ ແດດຊ້ຳ ແນວໃດອີກແບບນີ້ ພີ່ນ້ອງເອີຍ. ໂອ້ ຄືວ່າຕົກແດດ ຕົກແດດ ນີ້ກໍຍັງຮ້ອນນີ້ ແຮງແດດ ແຮງຕົກແລ້ວກໍແດດ ບັດນີ້ແຮງຮ້ອນຕື່ມເດ້ ບັດນີ້ແຮງຮ້ອນຕື່ມ. ໂອເຄ ພີ່ນ້ອງເອີຍ ແດດຮ້ອນ ຊ່າງກະເມືອກິນເຂົ້າກິນນ້ຳ ພີ່ນ້ອງ ບັດນີ້. ໂອເຄ ຢູ່ໃສ? ໂອ້ ຫົວໜ້າຊ່າງວະນີ້. ໂອ້ຍ ຫົວໜ້າຊ່າງ. ພີ່ນ້ອງເອີຍ ວ່າຊິມຸງຫຼັງຄາ ວ່າຝົນຕົກລັດໜາ ບັດນີ້ແດດຊ້ຳ. ຊ່າງເພິ່ນກໍໄປພັກກ່ອນ ພີ່ນ້ອງ. ໂທ້ ພີ່ນ້ອງ. ໂອເຄ ພີ່ນ້ອງເອີຍ ຄລິບນີ້ກະວ່າຊິຖ່າຍຕອນມຸງຫຼັງຄາ ແຕ່ວ່າຊ່າງເພິ່ນເມືອກິນເຂົ້າກິນນ້ຳກ່ອນ ດຽວຊິອັບເດດໄປຕາມຫຼັງ ໃຫ້ທາງທີມງານອັບເດດ ຫຼືວ່າທາງອ້າຍໆເພິ່ນມາ ເພິ່ນອັບເດດຕໍ່ເລີຍ ພີ່ນ້ອງເດີ. ບ່າວຊາຍອັບເດດຕອນທີ່ວ່າຕໍ່ຈາກຄລິບເອື້ອຍໆ ເອື້ອຍໜູນາ ບ່າວມິກ ພີ່ນ້ອງເອີຍ. ວ່າຊິເຮັດຂະໜານຕໍ່ອີກຕໍ່ໄປ ພີ່ນ້ອງເອີຍ. ໂອເຄ ພີ່ນ້ອງ ຄລິບນີ້ກະຊິໄດ້ຈົບຄລິບໄປພຽງເທົ່ານີ້ກ່ອນເດີ ພີ່ນ້ອງເດີ. ເພາະວ່າກະ ຄັນຊິຖ່າຍກະມັນເປັນເຂດເກົ່າ ເຂດເກົ່າ ພີ່ນ້ອງ ຫຼືວ່າອີ່ສັງແບບວ່າ ບ່າວມິກເພິ່ນຖ່າຍໄປແລ້ວ ແລ້ວກໍເອື້ອຍໜູນາເພິ່ນຖ່າຍໄປ. ຄລິບນີ້ບ່າວຊາຍກະວ່າຊິຖ່າຍຕອນຍ້າຍຂີ້ງົວ ຫຼືວ່າມຸງເລີຍ ແຕ່ວ່າຝົນຕົກກ່ອນ ບັດນີ້ແດດ ແຕ່ວ່າຊ່າງເພິ່ນເມືອກິນເຂົ້າ. ໂອເຄ ພີ່ນ້ອງ ຄລິບນີ້ກໍຂໍອວຍພອນໃຫ້ຜູ້ໃຫຍ່ໃຈບຸນທຸກໆທ່ານ ຫຼືວ່າ FC ທຸກໆທ່ານ ຈົ່ງມີແຕ່ຄວາມສຸກ ຄວາມຈະເລີນ ສຸກກາຍສຸກໃຈ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ສົມປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລ່ຳໃຫ້ລວຍເບິດສູ່ຜູ້ສູ່ຄົນ ພີ່ນ້ອງເດີ. ປາດຖະໜາສິ່ງໃດກໍໃຫ້ປະສົບຜົນສຳເລັດໃນໜ້າທີ່ການງານ ຢ່າເຈັບຢ່າຈົນ ພ້ອມຄອບພ້ອມຄົວ ພີ່ນ້ອງ. ເອົາ ພີ່ນ້ອງ ພໍ້ກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີເດີ ພີ່ນ້ອງເດີ. ຢູ່ດີມີແຮງໝົດສູ່ຜູ້ສູ່ຄົນ ພີ່ນ້ອງ. ໄປ ພີ່ນ້ອງ ບາຍບາຍ.